ໄປຫຍັງ ມະນາວໄປໃສອັນນີ້? ມະນາວບໍ່ມີ. ໄປແລ້ວ ບໍ່ມີເຂົ້າກິນແລ້ວ. ໄປຫາຂໍເຂົ້າບໍ່? ຢາກໄດ້ບໍ່ເງິນໃຫ້ຜົວໄປໄທນະ? ຂາຍງົວລາວຊື້ໄວ້ຫັ້ນເດ້. ລ້ຽງໄວ້ໃຫ້ແທ້ແລ້ວ. ຂາຍງົວຂອງລາວຊື້ໄວ້ຫັ້ນ ແລ້ວກະບັດລາວໄປທຳງານຢູ່ໄທ ແລ້ວກະໃຫ້ລາວຫາຊື້ໃໝ່ແຫຼະ. ໄປຫາຢືມໝູ່ ບໍ່ມີໃຜໃຫ້ຢືມໄດ້ເວີຍ. ບໍ່ຢາກຂາຍມັນນີ້ແຫຼະ. ບໍ່ຢາກຂາຍກະຊິເຮັດແນວໃດບາດນີ້? ຫາຮັບຫາຂາຍໜໍ່ໝອກໜໍ່ໄມ້ໂຮມໄວ້ເຮີ້ຍ. ກໍໄດ້ໄປຊື້ກິນ. ງົວລາວເດ້ ລາວຊື້ໄວ້ອັນນັ້ນແລ້ວມູນລາວ. ລາວບໍ່ມີກໍຂາຍໃຫ້ລາວໄປໄທ ຍາກຫຍັງຫັ້ນນະ. ບ້ານເຮົາເປັນຫັ້ນເປັນນີ້ເລີຍ ບໍ່ມີງົວແຫຼະ. ຊັ້ນກໍຢູ່ກອງກັນຢູ່ບ້ານນີ້ແຫຼະຊະ. ບໍ່ໄດ້ໄປແລ້ວ ບໍ່ມີເງິນຄ່າລົດ. ເອີ ແລ້ວ ບໍ່ໄດ້ໄປແລ້ວ ບໍ່ມີເງິນຄ່າລົດຊ້ຳບາດ. ຢ້ານວ່າເນາະ ຫາທາງອອກໃຫ້ ຄຶດຊວດຄືນນີ້. ວ່າ ຄຶດອອກແລ້ວ ຫາທາງອອກໃຫ້ມະນາວກ່ອນ ໃຫ້ຜົວລາວນະທຸກຄົນ. ຂາຍງົວ ງົວສອງໂຕໄດ້ເດ້ ໝື່ນປາຍພຸ້ນປະຈັກ ສອງແມ່ລູກມັນ ລູກມັນກໍໃຫຍ່ແລ້ວ. ໄດ້. ເມືອບອກລາວເດີ ຄັນລາວຢາກໄປອີ່ຫຼີກໍຂາຍງົວເດ້ ງົວກໍລາວເປັນຄົນຊື້ ງົວມູນຜົວໂຕ ໂຕເປັນຄົນຊື້ ຫາໄດ້ແລ້ວກໍຊື້ໃໝ່. ເຮັດແນວໃດ ຍາມມັນຈຳເປັນອັນນີ້ນະ ຍາມມັນຈຳເປັນ. ຍາມຈຳເປັນແດ່ນີ້ນະ ໄປຢືມມັນບໍ່ແມ່ນຂອງງ່າຍເດ້ ເງິນຄຳ 5-6,000 ບາດ ໂຕຊິເອົາມາໃຊ້ໃຊ້ໝູ່. ບໍ່ມີເດ້. ຫັ້ນ. ຖ້າລາວຫາໄດ້ພຸ້ນແຫຼະ. ຫັ້ນ ບັດໝູ່ພັດຢາກ ໝູ່ໃຫ້ຢືມແລ້ວ ໝູ່ພັດຢາກໄດ້ ຢາກໃຊ້ເງິນ ບັດໝູ່ຢາກໄດ້ເງິນຄືນເດ້ຊະ ເຮັດແນວໃດ? ມູນມັງໂຕກະເຮັດແນວໃດ? ໃຫ້ເພິ່ນໄປຍຶດເອົາງົວບໍ່ ສົມມຸດຢືມແລ້ວ. ເປັນຊັ້ນເດ້. ຫັ້ນ. ເປັນແພງ. ຫັ້ນ ມີແຕ່ຂາຍງົວຫັ້ນໂລດ ຂາຍແລ້ວໃຫ້ລາວຊື້ໃໝ່ ລາວກໍມີຄວາມສາມາດ ມີປັນຍາລາວຢູ່ ແຕ່ກີ້ລາວກໍຍັງເປັນຄົນຊື້ ມາຢືມເຕັງນະເຕັງບໍ່ມີ. ນີ້ນະ ລູກນ້ອຍນະ ນັ່ງຂອງມອກຢູ່ ກຳລັງຊິອາບນ້ຳນີ້. ມີກະໂຮມໄວ້ໃຫ້ລູກເດັກນ້ອຍ ມີກະຊອດບໍ່ມີນະ ເງິນໃຊ້ນ້ຳມັນລົດກະບໍ່ມີດຽວນີ້. ໄດ້ໄປວຽກບໍ່? ກຳລັງຊິໄປ ກຳລັງຊິໄປເດີ. ຂາຍໃຫ້ລາວໄປ ແລ້ວລາວກະຊື້ໃໝ່. ຄັນວ່າລາວຢາກໄປຫາເງິນອີ່ຫຼີ ຢາກໄປແທ້ກະຂາຍໃຫ້ລາວ ງົວລາວໄດ້ນະ ໃຫ້ຕູ້ຄຳຫາງານໃຫ້ ໄດ້ເງິນແລ້ວກະຊື້ເອົາໃໝ່. ໄດ້ງານນະ. ຮະ? ໄດ້ແລ້ວງານນະ. ໄປຫາບ່າວບຸນນະ ລາວກໍເປັນພໍ່ຄ້າ. ບ່າວບຸນລາວໄປຜູກ ອັນມື້ລາວໄປນານະ. ບ່າວບຸນນະ ພໍ່ບ້ານມານີ້ກໍໄດ້ ພໍ່ຄ້າເຂົາໄປເອົາຮອດທີ່ ຈູງອອກມາໃຫ້ເຂົາ. ບໍ່ໄດ້ຍາກດອກ ຢາກຂາຍນະ. ຊັ້ນກໍຢືມນາງແອມມາເດ້. ແອມກໍບໍ່ມີ. ຫັ້ນ ມີແຕ່ທາງດຽວ ງົວ ອັນນັ້ນແລ້ວ ຍາມຄັບຂັນ ຂາຍງົວ ຂາຍງົວລາວນະ ລາວຊື້ໄວ້ນະ. ລູກມັນກໍໄດ້ຢູ່ 4,000 ພຸ້ນແຫຼະ. ຫັ້ນ ຂາຍລູກມັນນະເດ້ ກໍຍັງແມ່ມັນ. ລາວຢາກໄປຫາເງິນກໍແມ່ນຄວາມລາວຫັ້ນແຫຼະເຮີ້ຍ. ຢາກໄປ ບໍ່ມີເງິນໃຊ້ຢູ່ບ້ານກະ. ໃຫ້ລາວໄປ. ນັ້ນແຫຼະທາງອອກທີ່ດີທີ່ສຸດ. ແມ່ນແລ້ວ. ຖືກບໍ່? ຖືກຢູ່. ສົ່ງໄປຫາແມ່ວຽງ ແມ່ວຽງລາວກໍບໍ່ມີ. ບໍ່ມີ. ລາວໃຫ້ເລື້ອຍເລີຍເດ້ ເພິ່ນໃຫ້ເລື້ອຍແຫຼະຜູ້ໃຫຍ່. ມີຫຍັງອີກບໍ່? ບໍ່ມີຫຍັງແລ້ວ. ຂ້ອຍຊິອາບນ້ຳໃຫ້ລູກກ່ອນເດີ. ໂຊກດີ. ຂາຍງົວຫັ້ນໄປໄທຫັ້ນເດີ. ໂອເຄ ຢູ່ດີມີແຮງ. ໄປແລ້ວຜູ້ ໄປກະເປົາ ໄປນາບໍ່ມີແຫຼະຜູ້ ທຸກຄົນເອີຍ. ເອີຍ ມະນາວເອີຍ ໂອ້ ເຫັນແຕ່ກົ້ນໄວໆ ພາຍກະເປົາໄປນາບໍ່ມີ ວ່າຊັ້ນ ໄປຫາຂໍເຂົ້າ. ໂອ້ຍ ມະນາວເອີຍເນາະ. ຈັກຄວາມວ່າທຸກຄົນເອີຍ ອີ່ຕົນຢູ່ ເລື່ອງອີ່ຕົນນະ ຈັກຊິຊ່ອຍຈັ່ງໃດ ບໍ່ຮູ້ຄວາມຊ່ອຍ ມີແຕ່ຫາທາງອອກໃຫ້ ກໍຄືວ່າໃຫ້ລາວນະຂາຍງົວ ງົວສອງໂຕເດ້ ສະເພາະລູກມັນກໍໄດ້ 4-5,000 ລູກມັນກໍໂຕໃຫຍ່ໜຶ່ງເນາະ. ຕາມນັ້ນທຸກຄົນ ດຽວອາບນ້ຳໃຫ້ລູກກ່ອນ ດຽວຈັ່ງລົມກັນຕໍ່ທຸກຄົນ. ເອົາ ແຖໜວດພ້ອມໄດ໋ນີ້ ມື້ນີ້. ສັນຍາກັບ FC ເດ້ວ່າຊິແຖໜວດນະ. ພີ່ນ້ອງເອີຍເນາະ ເປີດພາບມາກໍຢູ່ໃນລົດ ກຳລັງຈະຖອຍຫຼັງອອກຈາກເຮືອນເດີມື້ນີ້. ຄຶມໆ ຈ້ະ. ເອົ້າ ຄືໄດ້ຍິນສຽງ ສຽງໃຜ? ສຽງບໍ່ວຽງບໍ່ພີ່ນ້ອງ? ຮະ ທຸກຄົນຈື່ຢູ່ບໍ່? ສຽງໃຜ? ສຽງແບບເປັນເອກະລັກ. ແມ່ນຢູ່ບໍ່ ບໍ່ວຽງພີ່ນ້ອງ? ດີເດີ ແມ່ນອີ່ຫຼີ FC ບໍ່ວຽງອີ່ຫຼີ ເບິດທຸກຜູ້ທຸກຄົນ ພີ່ນ້ອງເອີຍ. ກຳລັງເດີນທາງ ແຕ່ບໍ່ຮູ້ວ່າຊິໄປຮອດໃສມື້ນີ້ນະ. ຄຶ້ມແທ້ເຮີ້ຍບໍ່? ແຕ່ມື້ວານນີ້ຍັງເຫັນແມ່ປ້າປະເສີດແລ່ນໄປບອກເຂົາວ່າແຊນໃຫ້ດີບອອກວ່າ. ເອົ້າ ຄັນຕົກແຮງນີ້ແມ່ນອອກບໍ່ໄດ້ແລ້ວລາວວ່າ. ວານນີ້ນະ? ແມ່ນ ຂ້ອຍເຫັນໃນຄລິບເຂົາວ່າແຊນເດ້. ພາອອກມາ ດ່ວນກະທັນຫັນເລີຍບໍ່ນະ? ແມ່ນ. ສົມມຸດໄດ້ນອນນຳຄຳຫຼ້າຕິ? ຂ້ອຍກໍເລີຍຄິດຢູ່ດຽວນີ້ນະ ຄຳວ່າແບບເຮົາເຂົ້າໄປຖືກຈັງຫວະຝົນຕົກແຮງນີ້ແມ່ນກັບອອກມາຄືເກົ່າ. ເນາະ ມັນອັນນັ້ນໄດ໋ພີ່ນ້ອງ ເພາະວ່າມັນເປັນຮ່ອງນ້ອຍ ຮ່ອງນ້ອຍແຫຼະ ມັນລະບາຍນ້ຳບໍ່ທັນແຖວນັ້ນ. ມັນມາແຮງບາດດຽວ. ແມ່ນ ແຮງ ມັນຈະແຮງບາດດຽວ. ເອົາ ທຸກຄົນເດີເນາະ ທັກທາຍສຳບາຍດີເດີ ພົບພໍ້ກັນກັບຕຸສິດປັນສຸກ ພີ່ນ້ອງເອີຍເນາະ. ພົບພໍ້ກັນຍາມເຊົ້າ ເຊົ້າໆ ມື້ນີ້ ເປັນເວລາຢູ່ 8 ໂມງ 40 ນາທີ. ບໍ່ເຊົ້າໃດ໋ ຄັນມີແດດເນາະ ບໍ່ວຽງເນາະ. ໂດຍ. ສວຍແລ້ວພີ່ນ້ອງ ພົບພໍ້ກັນອີກແລ້ວພີ່ນ້ອງເອີຍ. ມາຕໍ່ອີກກ່ອນເດີທຸກຄົນເດີເນາະ ຄືທຸກຄົນໄດ້ເຫັນນັ້ນແຫຼະ ໃນຕົ້ນຄລິບນັ້ນແຫຼະ ເມື່ອກີ້ນີ້ ກໍເວົ້າສູ່ບໍ່ວຽງຟັງຢູ່ ມະນາວມາວ່າຊັ້ນ. ບໍ່ວຽງວ່າເຈົ້າຄືບໍ່ຖ່າຍຍາວໆແດ່ ມັນບໍ່ຈັກຄວາມຖ່າຍພີ່ນ້ອງເອີຍ. ມັນ ລາວມາຖືກຊ່ວງຂ້ອຍກຳລັງຊິອາບນ້ຳໃຫ້ລູກໄດ໋ບໍ່ວຽງ. ມັນກໍເລີຍຍາກນຳວຽກ ຍາກນຳວຽກແດ່. ລາວມາຖືກຊ່ວງທີ່ວ່າຕຸສິດພັດກຳລັງຊິອາບນ້ຳໃຫ້ລູກພີ່ນ້ອງ. ກັບອີກຢ່າງກະບໍ່ຈັກຄວາມຊິຖ່າຍທຸກຄົນ ບໍ່ຈັກຄວາມຊິຖ່າຍເນາະ. ຖ່າຍລາວກໍຂໍຄວາມຊ່ວຍເຫຼືອຫັ້ນແຫຼະ ແຕ່ວ່າຜູ້ໃຫຍ່ເພິ່ນພັດ ເພິ່ນຈັກຊິວ່າຈັ່ງໃດ ເພິ່ນກໍຍັງອັນເສຍໃຈນຳມະນາວຫັ້ນແຫຼະ ນຳຄອບຄົວລາວຫັ້ນແຫຼະພີ່ນ້ອງ ບໍ່ຈັກຄວາມເວົ້າ. ຜົວລາວນັ້ນຊິໄປຫາເງິນບໍ່? ມາມື້ເຊົ້ານີ້ ມາວ່າ ຍ່າງມາ ຕອນທີ່ວ່າຍັງບໍ່ໄດ້ຖ່າຍ ຢືມເງິນແດ່ວ່າ ມາຢືມເງິນແລ້ວ ຍ່າງມາທາງຫຼັງ ຂ້ອຍຈົນຕົກໃຈ ຂ້ອຍກຳລັງຊິອາບນ້ຳໃຫ້ລູກສາວ. ເອົ້າ ຂ້ອຍລະວ່າ ເອົ້າ ໄປໃສ? ຢືມເງິນແດ່ ຊິໃຫ້ຜົວໄປໄທ ບໍ່ວຽງ. ບັດຂ້ອຍຖ່າຍຄລິບແລ້ວ ລາວພັດບໍ່ໄດ້ເວົ້າເດ້ວ່າຢືມເງິນ ພີ່ນ້ອງ. ບັດຕອນຂ້ອຍອັນຈັບກ້ອງຖ່າຍແລ້ວ ລາວວ່າຊິໄປນາບໍ່ມີ ລາວວ່າ. ລາວຍ່າງອອກມາພີ້ ຍ່າງອອກມາ ຍ່າງອອກໄປພຸ້ນແຫຼະ ອອກໄປທາງນາບໍ່ມີວ່າຊັ້ນເດ້ ເພາະວ່າໄປຫາ. ແຕ່ວ່າຢ່າຢືມແລ້ວເງິນບັດນີ້ນະ ຄືວ່າແນວໃດ? ຍັງຢາກຢືມຄືເກົ່າຫັ້ນແຫຼະຫວາ ຄືແສນ. ບໍ່ແສນບໍ່? ເອົ້າ ສະບາຍດີ. ອອກມາບໍ່ມື້ວານນີ້? ນ້ຳບໍ່? ມາແຕ່ສູ່ລູກຊາຍ. ນ້ຳບໍ່ວານນີ້? ນ້ຳຖ້ວມບໍ່? ນ້ຳກະເກືອບແຫຼະ. ອອກມາທັນ? ອອກມາທັນ. ແຮງອີ່ຫຼີຝົນທາງນັ້ນ. ແຮງເລີຍ. ໄປພຸ້ນບໍ່ມື້ນີ້? ວ່າຈັ່ງຊັ້ນແລ້ວ ມັນຊິໄປໄດ້ຢູ່ບໍ່ຊະ? ອັນນັ້ນລົດເຂົ້າມາໄດ້ບໍ່ແສນ? ດີເດ້ຊະ ໄປຊະເຮົາ. ໂອເຄ ໂອເຄ ດຽວຕາມໄປ. ໂອເຄ. ໂດຍ ໂດຍ. ເຮັດຈອດລົມກັນຢູ່ກາງທາງເລີຍຕິ ເປັນນັກເລງແທ້ຊິວ່າ. ເອົ້າ ເຫັນ ໝູ່ຄູ່ກໍທັກທາຍກັນແຫຼະເນາະ. ຖາມກັນແຫຼະຕິ. ແມ່ນ. ແມ່ນຊິຂີ້ຄຸຍຂີ້ອົງໃສ່ກັນເນາະ. ແມ່ນ. ຄົນບ້ານດຽວກັນພີ່ນ້ອງ ທີ່ຈິງບໍ່ ຮະ? ອັນ ລາວວ່າບໍ່ໄດ້ມີນ້ຳບໍ່ມື້ວານ? ກໍມີແຫຼະລາວວ່າ. ຝົນຕົກນັ້ນມາບໍ່? ກຳລັງຖາມໄດ້ຂໍ້ໄດ້ຄວາມກັນນີ້ ຄືວ່າລາວວ່າ ໂອ້ ແຮງເຕີບແລ້ວ ນ້ຳກໍມີແລ້ວ. ຝົນຕົກແຮງເດ້ ເຮົາເບິ່ງເຂົາວານນີ້ນະ ເຮົາອອກມານະ. ມັນກຳລັງມາແລ້ວວ່າ. ເຮົາເບິ່ງຄລິບເຂົາວານນີ້ແຮງເຕີບໄດ໋ຝົນ. ຊັ້ນອັນປ້າປະເສີດລາວຊິແລ່ນໄປບອກເຂົາບໍ່ແຊນເນາະ. ແມ່ນ. ເຂົາອາດຊິຮູ້ວ່ານ້ຳມັນຊິມາຫັ້ນແຫຼະ. ຈັກຮອດໃສແລ້ວ ເຮົາຮອດບ່ອນ ມະນາວອອກມາພີ້. ອອກມາພີ້ ແຕ່ວ່າລາວ ແລ້ວລາວຢືມເງິນບໍ່ ຂ້ອຍຖາມ. ຢາກໄດ້ເງິນ 5,000 ວ່າຊັ້ນ ທຳອິດສາມ ອັນນີ້ຫ້າ ບາດນີ້ຫ້າ ຕອນ 3,000 ນະ ຊິເມືອບ້ານ. ບາດນີ້ນະເພີ່ມຂຶ້ນຫ້າ. ຊິເມືອບ້ານທຳງານຢູ່ບ້ານ ຜົວນັ້ນຊິເມືອທຳງານຢູ່ບ້ານ. ແຕ່ຊິໃຊ້ງົບປະມານ 3,000 ແຕ່ເມຍນະຊິເມືອນຳ ມະນາວນະຊິເມືອນຳພີ່ນ້ອງ. ເມືອນຳແຫຼະ ມະນາວນະບໍ່ໄດ້ເຮັດວຽກ ເມືອກໍບໍ່ໄດ້ເຮັດວຽກຄືເກົ່າໃດ໋ ເມືອນະຊິເມືອຢູ່ລ້າ ເປັນກຳລັງໃຈໃຫ້ຜົວວ່າຊັ້ນ ເພາະວ່າເຮັດວຽກບໍ່ໄດ້ເດ້ ເພິ່ນເຮັດວຽກບໍ່ໄດ້ເພິ່ນວ່າ. ຂ້ອຍກໍເລີຍຖາມ ເອົ້າ ບັດຍ່າງໄປຊີ້ນີ້ບໍ່ເມື່ອຍບໍ່ມະນາວ? ເມື່ອຍຢູ່ ມັນຫາກອົດໄດ້ລະ. ຕອນນີ້ແລ້ວຂ້ອຍກໍອົດຫົວບໍ່ໄດ້ ຂ້ອຍກໍເລີຍຫົວເພິ່ນຊະ ຕອນຢູ່ນຳກັນກີ້ນີ້. ກໍເລີຍມາຕໍ່ອີກບາດນີ້ ຕໍ່ອີກວ່າ ເອົ້າ ທຳອິດຄືວ່າ 3,000 ຂ້ອຍຖາມເພິ່ນ 3,000 ນັ້ນວ່າຊິເມືອບ້ານ ບ້ານຜົວ ແລ້ວມັນ ແລະ 5,000 ນີ້ຢາກໄດ້ໄປໄທໄດ໋ບາດນີ້ ຊິໄປທຳງານນຳຕູ້ຄຳ ໃຫ້ຕູ້ຄຳຊອກໃຫ້. ເສັດພໍແຮງ ຕູ້ຄຳຊອກງານເປັນຫັ້ນເປັນນີ້ມາ ຕູ້ຄຳລະວັງໂຕອີກເດ້. ຕູ້ຄຳຊິເປັນຄົນຜິດອີກໄດ໋ຈັກໜ້ອຍນະເນາະ. ມັນໜຶ່ງມາ ສົມມຸດວ່າເນາະ ຄຳໄປເຮັດງານບັດ ໄປເຮັດບໍ່ໄດ້ບໍ່ທົນເນາະ. ໂດຍ ມັນກໍເຮັດວຽກຂີ້ແວະຂີ້ງອນເນາະ. ໂດຍ. ມັນກໍ ເຖົ້າແກ່ເພິ່ນກໍຊິຕິຜູ້ຫາໃຫ້ແຫຼະ ຫາຄົນບໍ່ໄດ້ເລື່ອງ ຫາຄົນເຮັດບໍ່ສູ້ງານ. ໂອ້ ແນວນັ້ນບໍ່ ບ່າວວຽງ? ໂອ້ ແບບນັ້ນແຫຼະ. ຢູ່ໄທຫັ້ນເດ້. ບໍ່ວ່າຢູ່ໄທຢູ່ໃສຄືກັນ. ຢູ່ລາວຄືກັນເນາະ. ແມ່ນ. ຢູ່ໃສຄືກັນ ຄຳວ່າເຮົາແບບວ່າບໍ່ສູ້ວຽກສູ້ງານ ເຮົາຫາໃຫ້ ເຮົາຕ້ອງບອກເຂົາຈະດີ ອັນ ມັນບໍ່ມີບ່ອນໃດໄດ້ເຮັດວຽກບໍ່ເມື່ອຍເນາະ. ແມ່ນໆ. ເວົ້າດູມັນເປັນແນວໃດບ່າວວຽງ ສົມມຸດວ່າຄັນໄປແລ້ວບໍ່ເຮັດວຽກເຮັດງານ? ກະຄືເວົ້າຫັ້ນແຫຼະ ຫາກວ່າຕິ ລາວກໍເຄີຍເຮັດງານມາຫຼາຍຢູ່ແມ່ນບໍ່ ຢູ່ໄທນະ ເນາະ. ລາວຊິເຮັດໄດ້ຢູ່ດອກ ຄັນມີແຕ່ຜົວເນາະ. ແມ່ນ. ຄັນໄປແຕ່ຜົວນະ ຄືຊິເຮັດໄດ້ຢູ່ດອກ. ຄັນເມຍໄປນຳເດ້? ຄັນເມຍໄປນຳແຫຼະ ລາງເທື່ອຢ້ານເມຍຢາກໄປຫັ້ນໄປນີ້ ພາເມຍໜີ ພາເຫາະຫອບໄປອັນນັ້ນນີ້ແຫຼະ ມັນຊິເຮັດໃຫ້ ເສຍເວລາ ເສຍເວລາ ແລ້ວກໍເຮັດໃຫ້ເຖົ້າແກ່ເພິ່ນຊິບໍ່ຢາກໄດ້ເຮົາຫັ້ນແຫຼະ. ລາງເທື່ອເມຍບໍ່ໄດ້ເປັນຫຍັງ ບັດໄປນອນຢູ່ຊື່ແບບນີ້ນະ. ເພິ່ນກໍບໍ່ມັກຄືກັນໄດ໋ ລາງເທື່ອກະ. ຄຳວ່າອັນລູກເມຍກໍເຮັດງານນຳກັນ ແມ່ນຢູ່ ເຮົາກໍຄ່ອຍເຮັດໄປ ງານ ສົມມຸດວ່າງານສວນນີ້ມັນບໍ່ຄ່ອຍນັ້ນປານໃດນະ ຫາກແຕ່ວ່າມັນຊິໄດ້ຕາກແດດຕາກຫຍັງຄືບ້ານເຮົານີ້ແຫຼະ ຄືເຮັດໄຮ່ເຮັດນາ ມັນກໍມີຢູ່ຊ່ວງຈັງຫວະທີ່ເຮົາພັກ. ແມ່ນຫຍັງກະຂຶ້ນຢູ່ກັບຄົນສູ້ວຽກນະ ເວົ້າງ່າຍໆຊະ ຄັນຊິເວົ້າຫຼາຍກະ ເຮົາກໍຈັກຊິວ່າແນວໃດເນາະ. ມັນກະມີ ມັນກະຄືເວົ້າເນາະ ບ່າວວຽງເວົ້າ ແມ່ນໆ ຄວາມໝາຍກໍຄືວ່າ ຖ້າຫາກວ່າບ່າວຄຳນະຫາ ຕູ້ຄຳນັ້ນຫາວຽກໃຫ້. ແມ່ນ. ມັນບໍ່ອຶດດອກວຽກນະ ຢູ່ໃສກໍບໍ່ອຶດ. ບໍ່ອຶດ ແລະ ຂໍແຕ່ວ່າເຮົາຊິເຮັດໄດ້ຫຼືບໍ່. ຫາໃຫ້ແລ້ວແຫຼະ ຖ້າວ່າຜູ້ໄປເຮັດວຽກນີ້ບໍ່ສູ້ວຽກສູ້ງານນີ້ແມ່ນ ເພິ່ນກໍຊິຕິຕູ້ຄຳ ພີ່ນ້ອງເອີຍເນາະ. ແຕ່ລາວກໍເຄີຍໄປໄທຢູ່ ຊິໄດ້ຢູ່ດອກ ຄັນລາວໄດ້ໄປຫັ້ນນະ. ແມ່ນ. ຄັນວ່າລາວໄດ້ໄປແລ້ວ ອັນຜົວມະນາວນະທຸກຄົນ. ແລະບັດນີ້ນີ້ ລາວກໍມາຫາມື້ເຊົ້ານີ້ນະ ວ່າ ມາຫາວ່າຢາກຢືມເງິນເນາະ ບໍ່ມີເຂົ້າກິນວ່າຊັ້ນ. ໂດດເພື່ອນ ບໍ່ມີເຂົ້າກິນ ກຳລັງຊິໄປຂໍເຂົ້ານຳບ່າວມີ. ນາບໍ່ມີກໍໄກເຕີບໄດ໋ນີ້ ໂຕອັນ ເຮົາຫາກະວິດມາກິນເດ້ ນາບໍ່ມີນະ. ມັນບໍ່ໄດ້ໃກ້ເດ້ ລາວຍ່າງອອກມາ. ແຕ່ກີ້ເນາະ ແຕ່ກີ້ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ຄວາມຜູ້ຫຼັກຜູ້ໃຫຍ່ນະ ເປັນຫ່ວງຫັ້ນນະ ຄວາມຜູ້ຫຼັກຜູ້ໃຫຍ່ເປັນຫ່ວງ. ຊື້ຖີບລົດຫຍັງໃຫ້ບໍ່? ແມ່ນ ຄວາມຜູ້ຫຼັກຜູ້ໃຫຍ່ເປັນຫ່ວງ ຝາກໃຫ້ບ່າວວຽງຈັບ ທຳຢາກເຮັດກ້ອງໜ້າກ້ອງຫຼັງກໍຕາມສະບາຍ. ຊື້ລົດຖີບໃຫ້ ຢ້ານເມື່ອຍ ຊື້ລົດ ໄດ້ລົດຖີບກໍບໍ່ຂີ່ ຈອດໄວ້ລ້າໆ. ແລ້ວກໍຜູ້ຫຼັກຜູ້ໃຫຍ່ນີ້ຫ້າມ. ຕອນນັ້ນມາກ່ອນເດີ ລາວຍັງແກ່ໄປຊັ້ນ. ຜູ້ຍິງບໍ່ ຜູ້ຊາຍໂຕ? ຜູ້ຊາຍ. ມາອີກແລ້ວຄັນນັ້ນກໍນະ ລົດມາອີກແລ້ວ ຫ້າມບໍ່ໃຫ້ຍ່າງ ແຮງຄືແບບລາວເຮັດອັນພະໂລນີ້ໄດ໋. ລາວຍ່າງແບບວ່າຫຼົບອອກຫຼົບເຂົ້າ ລາວຍ່າງໄປຫັ້ນມານີ້ ແບບຮອດຄູ່ມື້ນີ້ໂລດ. ນີ້ແຫຼະຈັ່ງວ່າກໍເສຍດາຍແທນ ຜູ້ຫຼັກຜູ້ໃຫຍ່ກໍຈົນບໍ່ສົນໃຈ ຜູ້ໃດກໍໄດ້ພີ່ນ້ອງເອີຍ ຍ້ອນບໍ່ມີໃຜເຮັດໃສ່ດອກ ບໍ່ມີໃຜເຮັດໃສ່. ໄອ້ຕົນສົງສານນະ ບໍ່ຈັກຄວາມຊິຊ່ອຍ ບໍ່ຈັກຊິຊ່ອຍຈັ່ງໃດ. ແຕ່ກ່ອນເນາະ ແຕ່ຖ່າຍນະ ຍັງວ່າຜູ້ຫຼັກຜູ້ໃຫຍ່ອີ່ຕົນ ຍາມນີ້ນະ ບໍ່ມີເຂົ້າ ເຂົ້າບໍ່ມີ ຂາດເຂີນເລື່ອງເຂົ້າ. ຂ້ອຍຊັກ ຂ້ອຍຈື່ໄດ້ຊື້ໃຫ້ສາມສອບພຸ້ນເດ້ ປີກາຍນີ້ນະ. ຍາມນີ້ນະ ຊື້ບາດດຽວເລີຍໄດ້ສາມສອບ ກໍກິນຈົນກຸ້ມ ຈົນກຸ້ມມາ ກິນຈົນກຸ້ມ ຈົນຮອດກ່ຽວເຂົ້າ ພີ່ນ້ອງເອີຍ. ລາວກິນນະ ມາບັດນີ້ໂລດ ໂອ້ຍ ກໍບໍ່ຈັກຄວາມເວົ້າແຫຼະເນາະ ກໍບໍ່ຈັກຄວາມເວົ້າ. ຖືວ່າ ຖ່າຍວ່າເຂົ້າກໍເບິດແຫຼະ ຕຸສິດກໍບໍ່ກ້າ ບໍ່ກ້າຊິເອີ່ຍຂໍນຳຜູ້ຫຼັກຜູ້ໃຫຍ່ໃຫ້ໄດ໋ພີ່ນ້ອງ. ແຕ່ກີ້ຍັງວ່າ ບອກຕົງໆເລີຍວ່າ ແຕ່ກີ້ເຮົາບັດຍ້ອນຫຼາຍອັນຫຼາຍຢ່າງ ຄືມັນ ເລື່ອງລາວມັນຍັງບໍ່ໄດ້ເກີດແບບຄືທຸກຄົນເຫັນນະ ຍັງບໍ່ໄດ້ວຸ່ນວາຍນະ. ກະຕຸສິດກະຂໍໃຫ້ໄດ້ນຳແມ່ນຳພໍ່ ຮັກແມ່ຮັກ ກະໄດ້ ສ່ຳເຂົ້າ ສ່ຳເຂົ້າກິນກຸ້ມ ເພື່ອຮອດໄດ້ກ່ຽວເຂົ້າກ່ຽວນ້ຳນະ ຕຸສິດສາມາດຊ່ອຍໄດ້ຢູ່ເດ້ພີ່ນ້ອງ. ຄືທີ່ຜ່ານມາກະ ຄືບ່າວວຽງເວົ້າ ເຮັດໄດ້ກໍ ບ່າວວຽງວ່າ ຮັບປາກສ່ຳເຂົ້ານ້ຳກິນນີ້ ອັນ ໃຜແມ່ນເປັນຄົນດີໄປຊັ້ນກໍເຮັດ ຄຳຫຼ້າບໍ່? ແມ່ນໆ ເນາະ. ແມ່ນ. ບໍ່ໄດ້ໄປວຽກໄປງານກໍສ່ຳເຂົ້າກິນ ຜູ້ໃຫຍ່ເພິ່ນຊ່ອຍຢູ່ດອກເນາະ. ໃນຊ່ວງທີ່ເຮົາເຂົ້າໄປຢູ່ຫັ້ນນະ. ແມ່ນ. ເທື່ອກໍຕາມຄຳຜູ້ໃຫຍ່ເພິ່ນບອກວ່າບໍ່ຢາກໃຫ້ໄປໃສ. ໃນຊ່ວງທີ່ເຮົາຊ່ວຍເຫຼືອຫັ້ນເນາະ. ແມ່ນໆ. ແບບຄືຕອນຂ້ອຍຊ່ວຍລາວຫັ້ນແຫຼະ ມະນາວນະພີ່ນ້ອງ. ມາບັດນີ້ນີ້ ຄືລາວວ່າມາຫາໃຫ້ຖ່າຍແດ່ກະ ມັນກໍບໍ່ຈັກຄວາມຊິຖ່າຍໄດ້. ອີກຢ່າງເຮົາກະ ຄື FC ວ່າແດ່ ໃຫ້ໃຈແຂງ ແລ້ວກະ ມັນຈັກບໍ່ຈັກ ຄືຖ່າຍນີ້ແຫຼະ ຖ່າຍກະບໍ່ໄດ້ມີຜູ້ຫຼັກຜູ້ໃຫຍ່ຜູ້ໃດເພິ່ນຕິດຕໍ່ມາເດ້ພີ່ນ້ອງເອີຍເນາະ. ເບິ່ງແດ່ເດ້. ແມ່ນ ກໍຄືເວົ້າຫັ້ນແຫຼະ ຂ້ອຍລືມບອກລາວເລື່ອງໜຶ່ງ ຂ້ອຍລືມບອກວ່າ ລືມບອກວ່າຖ້າຢາກຢືມເງິນກໍຕ້ອງ ບໍ່ແມ່ນເງິນຢືມນຳຂ້ອຍຫັ້ນນະພີ່ນ້ອງ. ຖ້າວ່າຢາກຢືມເງິນຢືມຫຍັງກະ ລູກສະໜຸດ ຖ້າຢາກຢືມເງິນຢືມຫຍັງກະ ບໍ່ແມ່ນວ່າຊິມາຢືມຜູ້ດຽວ ໄປຢືມໃຜກະຕ້ອງເອົາແມ່ ຕ້ອງໃຫ້ແມ່ ຫຼືວ່າເອົາໄປກັບຜົວກັບຫຍັງໄດ້ໄປຢືມ ຕ້ອງມີຄົນຮັບຮູ້ນຳເດ້ເນາະ. ຖ້າເປັນຫັ້ນເປັນນີ້ມາເດ້ຊະພີ່ນ້ອງ. ຄັນມີແຕ່ບ່າວນາວໄປຢືມ ໂອ້ຍ ສົມມຸດຄອບຄົວເພິ່ນຕິມາ ໃຫ້ມັນຢືມຫຍັງ ຮູ້ຢູ່ມັນເປັນບ້າ ຫາເລາະແບບນັ້ນຢູ່ ກໍບໍ່ຈັກແລ້ວ ບໍ່ຈັກແລ້ວ ບໍ່ໄດ້ຮັບຜິດຊອບ. ບັດໄປຖາມມະນາວ ບັດເງິນເຈົ້າເອົາຢືມນຳຂ້ອຍ ເຈົ້າເອົາໄປໃສ? ໃຫ້ແມ່ ອ້າວ ຫຼືວ່າໃຫ້ຜົວ. ບັດແມ່ກັບຜົວລາວເວົ້າ ເອົາເມຍເອົາມາໃຫ້ເນາະ ຍົກຕົວຢ່າງ ຜົວລາວກໍເອົາແລ້ວເຮີ້ຍ ກະຄິດວ່າເມຍຂ້ອຍຫາເງິນໄດ້ ແຕ່ຄັນຂ້ອຍຮູ້ວ່າໄປຢືມເງິນ ຂ້ອຍກໍບໍ່ເອົາດອກ. ຫັ້ນ ເຮັດແນວໃດບໍ່ວຽງ? ນີ້ນະ ມາພີ້ນະ. ໃສ? ນີ້ນະ ນີ້ນະ. ເອີ ເອີ ເຮືອນສາວນວນ. ໃສໆ ໂອ້ ຍ່າງມາຮອດພີ້ເສີຍພີ່ນ້ອງເອີຍ. ມາເບິ່ງຖອຍລົດມັນກ່ອນ. ບັງບໍ່ ວຽງບັງບໍ່? ບັງເດ້ນີ້. ຮະ? ບັງຫັ້ນແຫຼະ. ເອີ ບໍ່ວຽງຊູມໃສ່. ປ້າ ມາຫາສາວນວນ ຊວນຊື່ນບໍ່ນີ້? ອ້າຍ ສາວນວນກໍເອົາຂາຂຶ້ນໂຕະເລີຍກັບມະນາວ. ໃຊ້ຊູມໄດ້ບໍ່? ນີ້ ເອົາວຽງຕາດີອີ່ຫຼີ ເອົາວຽງ. ໄປໆ. ຮະ? ເຮົາໄປໄດ້ໄປ ເຮົາແມ່ນນະ ຊິເສຍວຽກເຮົາ. ເອົາອອກແມ່ກ້ອງ ເອົາຊູມອອກດູ. ປ້າ ໄວແທ້ສູອັນນີ້. ເອີ ໄວບໍ່? ຍ່າງໄວແທ້ນີ້ ຫຼືວ່າລັດລົດຄົນມາບໍ່ຈັກເນາະ. ຈັ່ງວ່າ ຄາດຽວໜຶ່ງເດ້ ຫຼັງຈາກອັນ ປະມານ ຊິປະມານຫວ່າງ 10 ປາຍນາທີ 20 ນາທີນີ້ແຫຼະໄປ. ຫຼັງຈາກທີ່ຂ້ອຍ ແມ່ເຈົ້າມານະ ໄວ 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 ໄວພໍສົມຄວນພີ່ນ້ອງ. ໄວບໍ່? ເອີ ໄວ ໄວ ລາວຍ່າງໄວອີ່ຫຼີ. ເອີ ວ້າ ມາຮອດພີ້ ປ້າ ລາວບັກໄກໆໜຶ່ງເດ້ ບ່າວວຽງ ຈາກເຮືອນລາວນະ. ບ່າວວຽງກໍຕາດີນີ້ນະ. ເອີ ຄົນຕາດີກັບພີ່ນ້ອງ. ເຈົ້າຄືເຫັນກີ້ນີ້ບໍ່? ຂ້ອຍຫຼຽວໄປຊີ້ເນາະ ມັນກໍເຫັນໄດ້ຢູ່ຂ້າງໆເນາະ. ເອີ ຫຼຽວໄປ ເອົ້າ ແວັບເລີຍຕິ ມະນາວລະວະ ອັນນັ້ນ. ເອົາແລ້ວ ບ່າວວຽງເນາະ. ທີ່ແທ້ພີ່ນ້ອງ ລາວກໍມາແບບຊີ້ແຫຼະ. ເພາະວ່າພີ້ ຢ້ານລາວມານາທົ່ງໄກພີ້ ນາບໍ່ມີນະ. ເອີ ນາທົ່ງນີ້. ເອີ ເອີ ນີ້ ນີ້ທາງເຂົ້ານີ້. ເອີ ລາວມີຫຼາຍທົ່ງ. ແມ່ນ. ຊິແມ່ນມາຂໍເຂົ້ານຳບ່າວມີເນາະ. ແມ່ນໆ ລາວຊິມາທົ່ງນີ້ໄດ໋ນີ້ ລາວຊິມານາທົ່ງນີ້ລະ. ຮະ ກໍເລີຍແບບແວ່ນະ ແວ່ມາເບິດພຸ້ນ ແຕ່ພຸ້ນແຫຼະ. ໝ່ອງໃດລາວເຄີຍລຶ້ງ ຈະວ່າແວ່ແຕ່ເຮືອນສາວໄລພຸ້ນບໍ່ຈັກ. ເອີ ຂ້ອຍຢ້ານແຕ່ພຸ້ນແລ້ວ ທາງນັ້ນຢ້ານລາວບໍ່ຢູ່ເນາະ. ແລ້ວມາເຈີດມາພີ້ເລີຍບາດນີ້. ໂອ້ ພີ່ນ້ອງເອີຍເນາະ ມະນາວ ພີ່ນ້ອງເອີຍ ເລື່ອງຂອງມະນາວ ພໍໄດ້ຫົວເດ້ພີ່ນ້ອງເອີຍ. ມັນຄືເວົ້ານີ້ ບໍ່ໄດ້ຮ້າຍໄດ້ຄຽດລາວເດ້ພີ່ນ້ອງ ມັນພໍໄດ້ຫົວ ແລ້ວກໍບໍ່ໄດ້ວ່າດູຖູກແມ່ນຫຍັງລາວເດີພີ່ນ້ອງເດີ. ຂ້ອຍຊິເວົ້າໂລດວ່າທີແລກນະ ສຳລັບມະນາວກັບຜົວນະ ຜູ້ໃຫຍ່ເພິ່ນຍັງໃຫ້ໂອກາດມາຕະຫຼອດ ແລະກໍຢາກຊ່ອຍມາຕະຫຼອດເດ້ ຕະຫຼອດ ຕະຫຼອດ ຕັ້ງແຕ່ມີເລື່ອງມີຫຍັງມາ ຜູ້ຫຼັກຜູ້ໃຫຍ່ເພິ່ນກໍຊ່ວຍມາຕະຫຼອດ ພາ ຕອນນັ້ນນະ ຜູ້ໃຫຍ່ຂ້ອຍກໍໃຫ້ໂອກາດ ເພິ່ນກໍໃຫ້ໄປຢູ່ຟາມງົວ ໄປຢູ່ເຮືອນນຳເພິ່ນ ມະນາວກໍນຳຜົວລົງໄປສະຫວັນພຸ້ນ. ຂີ່ລົດຈັກກັບເຂົາສາວໄລນີ້ບໍ່ ພາໄປ ໄປຫາຜົວຢູ່ພຸ້ນ ຜົວກໍບໍ່ເປັນອັນຢູ່ແລ້ວບາດນີ້ ເມຍໄປ ໄດ້ຍິນຂ່າວວ່າໄປແລ້ວກໍເອົາເງິນນຳຜົວພ້ອມບໍ່ ຫຼືວ່າແນວໃດ ຜົວກໍຢູ່ບໍ່ຮອດເດືອນບາດນີ້. ຕອນນັ້ນບໍ່? ແມ່ນ ຕອນລົງໄປຢູ່ອັນນະ ຢູ່ໄປແບບວ່າໄປເບິ່ງເຮືອນເບິ່ງຫຍັງໃຫ້ເພິ່ນນັ້ນແຫຼະ ເພິ່ນຄົນລວຍຫັ້ນນະ ເພິ່ນກໍມີຟາມງົວຟາມຫຍັງ ເຮືອນເພິ່ນກໍຫຼັງບັກໃຫຍ່ ເພິ່ນຕິດຕໍ່ຂ້ອຍມາ ແລ້ວຂ້ອຍກໍເລີຍບອກ ຊ່ວງນັ້ນ ເພິ່ນວ່າເພິ່ນຢາກມີວຽກເຮັດ. ຟາມງົວ ສວນຂີ້ງົວ ແມ່ນຫຍັງຫັ້ນ ມາຈັກບໍ່? ເອີ ມັນກໍບໍ່ໄດ້ໜັກປານໃດດອກ. ມັນບໍ່ໜັກປານໃດດອກ. ຢູ່ແຖວບ້ານຫຍັງວະ? ບ້ານທາງໂຄ້ງຫັ້ນນະເພື່ອນ. ເອີ ດົງບັງບໍ່? ເອີ ນັ້ນແຫຼະ. ເຄີຍຕິດຕໍ່ໃຫ້ຂ້ອຍ ເຂົາຕາຈ້ອຍຕາແຈ້ວໄປເທື່ອໜຶ່ງ ອັນນັ້ນ. ເອີ ເອີ ອັນນັ້ນແລ້ວ ນັ້ນແລ້ວ. ແມ່ນໆ. ຈ້ອຍແທ້ນະ. ຈ້ອຍແມ່ມົດເດ້. ເອີ ເອີ ອັນນັ້ນແຫຼະ. ອັນດຽວກັນຫັ້ນແຫຼະ. ເອີ ລາວໄປບໍ່ບາດນີ້? ໄປເບິ່ງແລ້ວ ກະວ່າຊິເຮັດບໍ່ໄດ້ ເລີຍບໍ່ໄດ້ໄປ. ເອີ ໄປເບິ່ງຢູ່ ເບິ່ງງານເບິ່ງຫຍັງ. ແຖວນັ້ນແຫຼະ ແຖວພຸ້ນແຫຼະ. ແມ່ນວ່າເຮັດບໍ່ໄດ້ ມັນບໍ່ແມ່ນວຽກໜ້າດຽວພຸ້ນນະ ເລີຍບໍ່ພາກັນເຮັດ. ມັນເຮັດລຸກໂຮມລວມເລີຍເນາະ. ແມ່ນ. ນຳເຮືອນນຳຊານເນາະ. ແມ່ນ. ແນ່ ເຮົາ ຂ້ອຍກໍຕາມເຂົາເວົ້າໄດ໋ ຂ້ອຍກໍ ເຮົາບໍ່ໄດ້ໄປເດ້. ເຮົາແຄ່ເອົາເບີໃຫ້ແຫຼະ ເຂົາໄປເບິ່ງເອງຈັ່ງຊີ້ເດ້. ບັດນີ້ນັ້ນ ຫຼັງຈາກນັ້ນກະແມ່ວຽງນະເດ້ ແມ່ວຽງກັບແມ່ວັນນະເດ້ພີ່ນ້ອງ ລາວກໍໃຫ້ໂອກາດຊ່ອຍຕະຫຼອດແຫຼະ. ບັດນີ້ແຫຼະ ບໍ່ຈັກຄວາມ ຈັກຊິເປັນແນວໃດ ຂ້ອຍກໍແນະນຳເດີບາດນີ້ ງົວ ຂ້ອຍວ່າ ຂາຍງົວຫັ້ນມະນາວ ເພາະວ່າງົວລາວເປັນຄົນຊື້ໄວ້ເດ້ ຕາເກດລາວຊື້ໄວ້ເດ້ ບໍ່ວຽງ. ລາວເປັນຄົນຊື້ໄວ້ໄດ໋ ແຕ່ຍັງບໍ່ໄດ້ເອົາກັນເປັນຜົວເປັນເມຍພຸ້ນ ມັນມີຮອດສາມໂຕພຸ້ນ ທຳອິດນະ ຄັນມັນບໍ່ຕາຍ ໂຕໜຶ່ງກໍໃຫຍ່ແລ້ວ ໂຕໜຶ່ງນະ ຄັນບໍ່ຕາຍນະ ໂຕນັ້ນແມ່ຊື້ເດ້ ໂຕນັ້ນກະ ຕ່ວ່າມັນເສຍກ່ອນ ມັນໂຊນະ. ມັນຈັ່ງບໍ່ໄດ້ເປັນໜີ້ໃຜເນາະ. ແມ່ນ ມັນຍັງບໍ່ໄດ້ເປັນໜີ້ໃຜທຸກຄົນ. ທາງອອກທີ່ດີເດ້ນີ້ ທາງອອກທີ່ດີ. ງົວລາວກໍສອງໂຕ ບໍ່ໄດ້ຂາຍເບິດກໍໄດ້ ບໍ່ວຽງຂາຍແຕ່ລູກມັນກໍໄດ້ແລ້ວ 5000 ນະ. ມັນໃຫຍ່ເຕີບແລ້ວໃດ໋. ລູກມັນນະໄດ້ແລ້ວ 4-5 ພັນ. ທຸກຄົນຄິດວ່າຈະໄດ້ຊະ ທຸກຄົນ. ສົມມຸດວ່າຢືມບັດໝູ່ເຈົ້າຂອງເງິນເຂົາຄອງຈະໄດ້ເງິນ ບັດບໍ່ໃຊ້ໝູ່ຈັກເທື່ອ ມັນກໍຊິນັ້ນເດ້ພີ່ນ້ອງເອີຍເນາະ ຄັນບໍ່ມີໃຊ້ເຂົາ. ອັນນີ້ສະບາຍ ຂາຍງົວເລີຍ ຂາຍງົວໄປ ສະບາຍເນາະ. ນີ້ແຫຼະ ແນະນຳເພິ່ນທຸກຄົນເອີຍເນາະ ບໍ່ໄດ້ຄຽດໄດ້ຮ້າຍໄດ້ຊັງເພິ່ນເດ້ ເຮົາກໍແນະນຳແນວມັນຖືກ. ແນະນຳຂາຍງົວເອົາ ບໍ່ເປັນຫຍັງ ຂາຍໂລດ ຂາຍແລ້ວກໍເອົາເງິນໄປ ໄປທຳງານ. ป๊າດ ເຂົ້າທົ່ງນີ້ງາມແທ້ເຮີ້ຍນີ້ ເບິ່ງແດ່ພີ່ນ້ອງ ຂຽວຄັກຊ້ຳ. ມັນລາວດຳຊ່ວງໆໃດ໋ໂຕນີ້. ຫາກຕ່າງແຕ່ວ່າຫຍ້າຈະຂຶ້ນນຳໜ້ອຍໜຶ່ງ ງາມຊ້ຳ ຂຽວແຮງ. ງາມຢູ່ຊ່ຳນີ້ ບໍ່ຖືກຂັ້ນວ່າຫຍ້າດອກ. ບໍ່ ໄດ້ຊ່ຳນີ້ນະ. ດີແລ້ວ ລາວດຳຖືກຊ່ວງຈັງຫວະມັນເດ້. ຫາກເຂົ້າພັນນີ້ ພັນເຕ້ຍບໍ່ ເຂົ້າພັນອັນນີ້ ແມ່ນບໍ່? ແມ່ນ ເບິດເດືອນນີ້ກໍເລີ່ມຢາກ ກ່ອຍບໍ່? ແລ້ວ ເລີ່ມຊຸ່ມເລີ່ມຫຍັງແລ້ວ. ກ່ອຍນະ ຄືມັນລົ້ມບໍ່ກ່ອຍນະ? ໂອ້ ມັນສຸກ ມັນນັ້ນໆໄປແລ້ວ ມັນຢາກຫຼົ່ນບໍ່? ມັນຢາກຫຼົ່ນຫຍັງໆໄປແລ້ວ. ເອີ ເພິ່ນເອີ້ນກ່ອຍ. ແມ່ນ. ຄຸນເກັບກູ້ແລ້ວ ພີ່ນ້ອງເອີຍເນາະ. ນີ້ແຫຼະ ດຽວມື້ນີ້ຕຸສິດກໍຊິເດີນທາງກັບບ່າວວຽງໄຊ ບ່າວວຽງໄຊ ໄປຫາຄຳຫຼ້າເດີພີ່ນ້ອງ ຄືເກົ່າ. ດຽວເບິ່ງວ່າມັນຊິເຂົ້າໄດ້ຢູ່ບໍ່ ຫຼືວ່ານ້ຳຫຼາຍ. ໄປເບິ່ງກ່ອນ. ຢູ່ບ້ານໂຄກເຮົາບໍ່ໄດ້ຕົກເລີຍເດ້ ແຕ່ວ່າອັນນີ້ນະ ສົງໄສອັນທາງນັ້ນຕົກແຮງອີ່ຫຼີມື້ວານນີ້ພີ່ນ້ອງເອີຍເນາະ. ຈັ່ງວ່າ ອັນ ບ່າວສຽນຍັງວ່າປົບອອກມາມື້ວານນີ້. ໂອເຄທຸກຄົນ ຄລິບນີ້ຕຸສິດກໍຊິໄດ້ຂໍຕົວຈົບຄລິບເດີພີ່ນ້ອງ ກໍບໍ່ມີຫຍັງຫຼາຍ. ຖ່າຍມະນາວພີ່ນ້ອງເອີຍເນາະ ພໍໄດ້ຫົວ ແລ້ວລາວກໍຕະຫຼົກລາວກໍໄດ້. ຂໍໃຫ້ FC ພໍ່ໆແມ່ໆທຸກຄົນທຸກທ່ານ ມີແຕ່ຄວາມສຸກເດີພີ່ນ້ອງເອີຍ. ສຸດທ້າຍນີ້ຕຸສິດກໍຊິໄດ້ກ່າວຄຳວ່າສະບາຍດີ. ສະບາຍດີ. ສະບາຍດີ ບ່າວວຽງ ສະບາຍດີ. ຕາດີເນາະເຈົ້າເນາະ ແປັບໂລດ. ເຫັນມະນາວບໍ່? ເອີ ເຈົ້າເວົ້າວ່າລາວຂຶ້ນມາທາງນີ້ເນາະ ຂ້ອຍກໍເລີຍດຽວ. ເອີ ເຈົ້າກໍຮູ້ໂລດຕິວ່າລາວຊິໄປໃສຕິ. ລາວຕ້ອງແຖວນີ້ແຫຼະວ່າ ຫຼີກໃຫ້ລົດຈັກຊາວນີ້ໄປກ່ອນ. ເອົາ ໄປ ໄປ ໄປ.